ບາຍດີ, ຂ້າພະເຈົ້າ ພູວົງ ພາມິສິດເນາະ, ເຈົ້າຂອງຮ້ານຂາໝູ ທັງເປັນເຈົ້າຂອງສວນພຶກສາເນາະ. ຂ້າພະເຈົ້າກ່ຽວກັບເລື່ອງວັນແມ່ຍິງເນາະ, ວັນແມ່ຍິງຈະມາເຖິງນີ້ເນາະ. ຂ້າພະເຈົ້າໃນສວນພຶກສາຂອງພວກເຮົາກໍແມ່ນຍາມໃດກໍໃຫ້ຍົກສູງແມ່ຍິງເນາະ, ໂດຍສະເພາະແມ່ຍິງຂອງບັນດາເຜົ່າ ຍິ່ງໄດ້ຍົກສູງຂຶ້ນ ເພາະວ່າເພື່ອໃຫ້ເຂົາເຈົ້າບໍ່ເຫັນບົດບາດເຂົາເຈົ້າສຳຄັນ. ເພາະວ່າບັນດາເຜົ່າຕ່າງໆນີ້ ແມ່ຍິງຍັງຖືກກົດຫຼາຍ. ສະນັ້ນພວກເຮົາຈະອະທິບາຍວ່າ ໃຫ້ເຂົາເຈົ້າເຂົ້າໃຈເລື່ອງເນາະ ຄວາມເທົ່າທຽມ ແລະ ເຮົາມີສິດມີສຽງເທົ່າທຽມກັບຜູ້ຊາຍ. ສະນັ້ນພວກເຮົາຈຶ່ງໄດ້ອະທິບາຍຢູ່ຕະຫຼອດ. ອັນນີ້ເປັນໜ້າທີ່ຂອງສວນພຶກສາ ຕ້ອງໄດ້ອະທິບາຍໃຫ້ຊົນຊາດຊົນເຜົ່າເຂົ້າໃຈເລື່ອງແມ່ຍິງຫຼາຍກວ່າບ່ອນອື່ນໆ ຫຼາຍເທົ່າໂຕເລີຍ. ເພາະວ່າຊົນເຜົ່າເຂົາກໍຍັງ ຈຳນວນໜຶ່ງຍັງຖືແບບເກົ່າ, ຍັງຖືວ່າແມ່ຍິງເປັນຕ່ຳ, ຜູ້ຊາຍຕ້ອງເປັນສູງ, ຜູ້ຊາຍຈະມີສິດກວ່າ ຈັ່ງຊີ້. ສະນັ້ນພວກເຮົາຈຶ່ງໄດ້ເຮັດໜ້າທີ່ການເມືອງ ກໍຄືໄດ້ອະທິບາຍ ຍົກສູງພາລະບົດບາດເຂົາເຈົ້າ, ໃຫ້ເຂົາເຈົ້າ ສົ່ງເສີມໃຫ້ເຂົາເຈົ້າ ບໍ່ໃຫ້ເຂົາເຈົ້າແຕ່ງງານໄວ, ສົ່ງເສີມໃຫ້ເຂົາເຈົ້າໃຫ້ຮຽນໜັງສືໄດ້ຫຼາຍ ເພື່ອມີຄວາມຮູ້, ສົ່ງເສີມໃຫ້ເຂົາເຈົ້າຮູ້ຈັກເວົ້າ ຮູ້ຈັກວ່າເນາະ, ເວລາມີການຖືກໜີບໄປ ເຂົາເຈົ້າມີການໂຕ້ຕອບໄດ້. ຖ້າວ່າເຂົາເຈົ້າບໍ່ໄດ້ຮຽນໜັງສື ບໍ່ໄດ້ຄວາມຮູ້ ບໍ່ຮູ້ຈັກເວົ້ານະ, ເວລານັ້ນເຂົາຈະຖືກກົດຂີ່ ເຂົາຈະຖືກເອົາປຽບ. ສະນັ້ນພວກເຮົາຕ້ອງຢູ່ນີ້ ພວກເຮົາເຮັດໜ້າທີ່ການເມືອງໜັກສົມຄວນ ຄືໄດ້ອະທິບາຍຢູ່ເລື້ອຍໆວ່າບົດບາດແມ່ຍິງ ຜູ້ຊາຍແມ່ຍິງມີສິດເທົ່າທຽມກັນ. ສອງມາ ແມ່ຍິງກໍສາມາດໄປໂຮງຮຽນ, ແມ່ຍິງກໍສາມາດອອກຄຳຄິດຄຳເຫັນໄດ້, ແມ່ຍິງກໍມີສິດເນາະ ໂຕ້ຖຽງຄືນໄດ້. ບໍ່ແມ່ນຍາມໃດກໍຕ້ອງໄດ້ຟັງຄວາມຜູ້ຊາຍສັ່ງແນວໃດກໍເຮັດຕາມນັ້ນ, ມັນບໍ່ແມ່ນ. ວ່າຍຸກນີ້ມັນບໍ່ແມ່ນແລ້ວ. ສະນັ້ນພວກເຮົາ ຢູ່ສວນພວກເຮົາໄດ້ເອົາໃຈໃສ່ຢູ່ເລື່ອງການເທົ່າທຽມຍິງຊາຍນີ້ຫຼາຍຂຶ້ນ, ຍົກຖານະບົດບາດແມ່ຍິງຂອງຊົນເຜົ່າຫຼາຍຂຶ້ນ, ເວົ້າລວມແມ່ນຍົກບົດບາດແມ່ຍິງລາວໃຫ້ສູງຂຶ້ນເນາະ. ອັນນີ້ແມ່ນພວກເຮົາໄດ້ເຮັດມາຜ່ານມາ. ເວລາປະກວດນາງສາວເຜົ່າມົ້ງ ເຮົາກໍເອົາບົດບາດຂອງແມ່ຍິງເຂົ້າໄປ ເພື່ອໃຫ້ເຂົາເຈົ້າກ້າສະແດງອອກ. ເພາະແມ່ຍິງເຜົ່າມົ້ງນີ້ ຍິງທີ່ບໍ່ກ້າສະແດງເລີຍ, ຜູ້ຊາຍເວົ້າແນວໃດກໍແມ່ນແນວນັ້ນເລີຍ. ສະນັ້ນພວກເຮົາຈຶ່ງໄດ້ມີການປະກວດ ແມ່ນການຍົກສູງແມ່ຍິງເຂົາເຈົ້າ, ໃຫ້ເຂົາເຈົ້າມີເວທີສະແດງ, ໃຫ້ເຂົາເຈົ້າມີເວທີ ເພື່ອໃຫ້ເຂົາເຈົ້າຮຽນຮູ້ໃນການເວົ້າ ການວ່າ ໃນການນຸ່ງການຖື, ໃຫ້ເຂົາເຈົ້າມີຄວາມເກັ່ງໃນກ້າຫານໃນການສະແດງອອກເນາະ. ອັນນີ້ພວກເຮົາແມ່ນບົດບາດຍົກສູງໃນເວທີຂອງແມ່ຍິງໃນການປະກວດນັ້ນແຫຼະເນາະ, ພວກເຮົາຈະໄດ້ເວົ້າຫຼາຍເລີຍ. ອັນນັ້ນແມ່ນຕົວໜຶ່ງທີ່ທາງກອງປະກວດເຮົາໄດ້ເອົາໃຈໃສ່. ກະເພື່ອຕ້ອນຮັບວັນທີ 8 ເດືອນ 3 ເນາະ, ວັນແມ່ຍິງສາກົນ, ພວກເຮົາທາງສວນພຶກສາພວກເຮົາກໍມີການກະກຽມຫຼາຍຢ່າງເນາະ. ໜຶ່ງກໍຄືເອົາບັນດານາງງາມ ຫຼືວ່າເອົາແມ່ຍິງຂອງຊົນເຜົ່າເນາະ ມານີ້ ມາເດີນແບບ ມາສະແດງ ແລະ ພ້ອມນັ້ນກໍໄດ້ໄປມາຖ່າຍຮູບນຳແຂກມາທ່ອງທ່ຽວ. ພ້ອມນັ້ນພວກເຮົາກໍມີກິດຈະກຳຟ້ອນຕ່າງໆ ແລະກໍພວກເຮົາກໍໄດ້ປະດັບປະດາດອກໄມ້ເນາະ, ປະດັບປະດາສະຖານທີ່ໃຫ້ຈົບໃຫ້ງາມຫຼາຍຂຶ້ນ. ພ້ອມນັ້ນກະການກະກຽມອາຫານເນາະ, ພວກເຮົາກະກະກຽມອາຫານເປັນພິເສດກວ່າທຸກໆເທື່ອ, ແລະກະມີການມາຝຶກອົບຮົມຈັດຕັ້ງການເສີບ ການບໍລິການຕ່າງໆ ເຮັດໃຫ້ເນາະ ລູກຄ້າມາແລ້ວຈະບໍ່ຜິດຫວັງ. ພ້ອມນັ້ນເຮົາຈະໃຫ້ສິດທິແມ່ຍິງ ກໍຄືມື້ນັ້ນຈະແຈກລາງວັນ, ມີການຈົກສະຫຼາກ ໃຫ້ແມ່ຍິງມາຈົກສະຫຼາກເພື່ອເອົາລາງວັນຕື່ມ. ສະນັ້ນກິດຈະກຳເຮົາຈະຫຼາກຫຼາຍ. ພ້ອມນັ້ນກໍຈະນຳມາທ່ຽວຢູ່ນີ້ແຫຼະ, ຢູ່ສູນແຫ່ງນີ້ ກໍຄືສູນວາງສະແດງນີ້ ເພື່ອໃຫ້ ຂົາເຈົ້າເຫັນເລື່ອງຊົນເຜົ່າເຮົາມີຫຼາກຫຼາຍ ເຮັດໃຫ້ເຂົາເຈົ້າເຫັນວ່າ ດຽວນີ້ແມ່ຍິງເນາະ ເຮົາກໍຍັງຝຶກໃຫ້ຈຸເດັກນ້ອຍແມ່ຍິງທີ່ເປັນຊົນເຜົ່ານີ້ ເປັນໄກນຳທ່ຽວເນາະ ໃຫ້ເຂົາເຈົ້າມີບົດບາດ ແລະ ໃຫ້ເຂົາເຈົ້າເວົ້າເນາະ ເປັນອະທິບາຍໃຫ້ຍົກສູງບົດບາດເຂົາເຈົ້າຫຼາຍຂຶ້ນ ຍົກສູງໃນການເວົ້າ ໃຫ້ເຂົາເຈົ້າຮຽນເວົ້າໃຫ້ເກັ່ງ ສອງມາຍົກສູງໃຫ້ເຂົາເຈົ້າມີຄວາມຮູ້ເລື່ອງຊົນເຜົ່າຫຼາຍຂຶ້ນ ແລະ ຮຽນຮູ້ໃນບົດບາດຂອງແມ່ຍິງຫຼາຍຂຶ້ນ. ນີ້ພວກເຮົາກໍນຳໃຊ້ວັນແມ່ຍິງນີ້ແຫຼະ ເພື່ອໃຫ້ເຂົາເຈົ້າອະທິບາຍ ເພື່ອໃຫ້ເຂົາເຈົ້າຮ່ຳຮຽນໄດ້ຫຼາຍຢ່າງຂຶ້ນໃນນີ້ແຫຼະ ພວກເຮົາເນາະ. ຈຸດແລນມາກທີ່ພວກເຮົາກະກຽມໄວ້ວັນທີ 8 ເດືອນ 3 ນັ້ນຈະມີຢູ່ຫຼາຍຈຸດເນາະ. ໜຶ່ງກໍຄືຈຸດນີ້ ກໍແມ່ນຈຸດທີ່ເຮົາຢືນຢູ່ນີ້ ກໍຄືບ້ານຊົນເຜົ່າ ແລະກໍສອງ ແມ່ນຫໍພິພິທະພັນຊົນເຜົ່າ ວັງພະຍານາກເນາະ. ວັງພະຍານາກກໍງົດງາມ ມີດອກໄມ້ຂຶ້ນຫຼາກຫຼາຍ ງາມເນາະ. ຈຸດທີສີ່ກໍຄືບ່ອນຈຸດຢາພື້ນເມືອງເນາະ ມີສວນຢາພື້ນເມືອງ. ຈຸດທີຫ້າກໍຄືບ່ອນເຮົາເຫັນຮ້ານອາຫານຫັ້ນເນາະ ອາຫານໃນໂຊນ A ໂຊນ B ຕ່າງໆ ພວກເຂົາຕົບແຕ່ງໃຫ້ງາມ ເພື່ອໃຫ້ຄົນມາຖ່າຍຮູບ ມາເຊລຟີ ແລ້ວກໍໄດ້ຮັບປະທານອາຫານ ແລ້ວກໍເບິ່ງການສະແດງຢູ່ຫັ້ນ. ຢູ່ຈຸດນ້ຳຕົກອີກຈຸດໜຶ່ງທີ່ແມ່ນງົດງາມເນາະ. ຫຼາຍຄົນອາດຈະບາງເທື່ອມາແລ້ວຈະບໍ່ເຫັນຈຸດນີ້ ພວກເຮົາຈະໃຫ້ເຂົາເຈົ້າມີໄດ້ຕົບແຕ່ງຄືນ ໃຫ້ເຂົາເຈົ້າເຂົ້າໃນຈຸດຫັ້ນ ໃຫ້ເຫັນການນ້ຳຕົກໃຫ້ງາມໆ ແລ້ວກໍບອບນັ້ນມີສວນສັດນ້ອຍໆຢູ່ຫັ້ນ ມີກະຕຸງກະຕ່າຍ ມີນົກຍູງຢູ່ເຂດນັ້ນນຳເນາະ. ສະນັ້ນຂ້າພະເຈົ້າກໍກະກຽມໄວ້ຫຼາຍຈຸດເນາະ ທີ່ແລນມາກທີ່ງາມໆ ເພື່ອໃຫ້ຄົນມາແລ້ວ ບໍ່ແມ່ນໄດ້ກິນແຕ່ອາຫານຊື່ໆ ທ່ານມານີ້ທ່ານກຳໄລແນ່ນອນ ເພາະວ່າມາຢູ່ຈຸດດຽວຄົບໝົດທຸກຢ່າງເລີຍ ຢູ່ນີ້ມີຫຼາກຫຼາຍເນາະ. ພ້ອມນັ້ນພວກເຮົາຍັງມີເຄື່ອງເນາະ ໃຫ້ບັນດາທ່ານສາມາດເຊົ່າເຄື່ອງມາຖ່າຍຮູບເນາະ ເຄື່ອງບັນດາເຜົ່າໃຫ້ຖ່າຍຮູບອີກນຳ. ອັນນັ້ນແມ່ນພວກທີ່ກິດຈະກຳ ແລະ ແລນມາກທີ່ພວກເຮົາເວົ້າເນາະ. ເນື່ອງໃນໂອກາດວັນທີ 8 ເດືອນ 3 ນີ້ເນາະ ຄືວັນແມ່ຍິງສາກົນ ພວກເຮົາຂໍອວຍພອນໃຫ້ບັນດາແມ່ຍິງລາວເຮົາໝົດທຸກຄົນເນາະ ພ້ອມດ້ວຍແມ່ຍິງໃນທົ່ວໂລກເນາະ ຈົ່ງມີພະລານາໄມແຂງແຮງ ຢ່າໃຫ້ມີເນາະ ພາລະບົດບາດສູງເດັ່ນຂຶ້ນໃນເວທີສາກົນໃຫ້ຫຼາກຫຼາຍຂຶ້ນ ໃຫ້ເຂົາເຈົ້າເນາະ ເຮັດລ້ອນວຽກງານໜ້າທີ່ເຂົາເຈົ້າ ແລະ ພ້ອມນັ້ນໃຫ້ເຂົາເຈົ້າມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເນາະ ແລະ ສຳເລັດໃນທຸກວຽກງານໜ້າທີ່. ຂໍຂອບໃຈເຈົ້າ. ຂອບໃຈ.